ໜັງສືຜູກໃບລານ. ອັນນີ້ແມ່ນປີ້ ແມ່ນ ປີ້ໃບລານ ປີ້ໃບລານ ແລ້ວກໍມີບິກ ມີບິກສະເພາະຂອງມັນ ເພາະວ່າ ແມ່ນ ຄັນບິກອັນອື່ນຂຽນແລ້ວມັນອອກ ບິກອື່ນຂຽນແລ້ວ ຕ້ອງເປັນບິກສະເພາະອີກແມ່ນບໍ່? ອັນນີ້ເອີ້ນວ່າ ສາຍສະໜອງ ສາຍສະໜອງ ເອົາໄປມັດປີ້ມັນ ແລ້ວກະມັດ ແລ້ວກະມີຖົງ ສ່ວນຫຼາຍເປັນຖົງຜ້າ ຂອງເພິ່ນມີໄມ້ປະກັບ ກໍຄືຖົງຜ້າ ແລ້ວເພິ່ນບໍ່ມີຖົງຜ້າ ເພິ່ນກໍເອົາຜ້າສະບົງພັນໆ ອໍ ສິ້ນພັນ. ວັດອັນນັ້ນຫຼາຍໆ ວັດຫິນຊັນ ປ່ຽນໄປມ້ຽນກັບອັນກົມໂຮງງານວິທະຍາ. ຫຼາຍໆ ເພິ່ນໃສ່ອັນ 115 ວ່າຕົວນີ້ ລ້າງໄວ້ ຕົວນີ້ມັນເລີຍບໍ່ມີ ເສຍຫາຍນຳແດ່ບໍ່? ຄຸນປິດປາກຢ່າງແປດປຶ້ມອັນນັ້ນນະ. ມີສ່ວນຜະລິດບໍ່ມີ ບໍ່ມີເລກເນາະ. ເດັກກໍເລີຍເຂົາຊິມາປ່ຽນໃຫ້. ໂອ້ ໃຊ້ເປັນສອງໃບເນາະ. ໂດຍ ເພິ່ນເກັບກຳສະຖິຕິ ອັນໃດ ອັນໃດເປັນອັນໃດ ແລ້ວເພິ່ນຊິປ່ຽນເຊິ່ງນີ້ໃຫ້ເລີຍ. ເພິ່ນຊິອະນາໄມໃຫ້ ມັນເປັນຄຳອັນນັ້ນ ເບິດເທົ່ານີ້ແລ້ວ ເທົ່າໃດ ຜູ້ເດີນທາງຮູ້ນີ້ ກໍອ່ານໄດ້ ຄວາມໝາຍ ອ່ານບໍ່ໄດ້ ມັນຈະອ່ານຍາກໜ້ອຍໜຶ່ງ ໜັງສືອັນນີ້ນະ ຍ້ອນວ່າລາຍມືມັນບໍ່ໄດ້ຄືກັນ ຕ່າງກັນ ຜູ້ທີ່ຂຽນຫັ້ນນະ ແຕ່ເກົ່າ. ໂອ້ ເກືອກໍຊິໄປ. ຖືວ່າຍັງຢູ່ ແມ່ນ ເພິ່ນມາແຕ່ຫໍສະໝຸດແຫ່ງຊາດ ຢູ່ຂ້າງໃນນີ້ມາແຕ່ແຂວງ ອັນນີ້ຢູ່ເມືອງ. ອັນນີ້ແມ່ນໂຕອັນປຶ້ມຕິດຕາມ ຢືມສົ່ງໜັງສື. ຕະກີ້ເພິ່ນມາເຮັດໃຫ້ແບບຊີ້ໝົດເດ້. ແຕ່ວ່າຜູ້ໃດຢືມມັນຈະມີຈົດບັນທຶກລົງໃນນີ້. ຜ່ານມາເພິ່ນຈະແນະນຳໃຫ້ເນາະ ຄືວ່າມີຄູບາບໍ ຫຼືວ່າແມ່ນຜູ້ໃດມາຢືມ ແມ່ນໃຫ້ບັນທຶກຢູ່ນີ້ ຕິດຕາມໜັງສືນະ. ໄປວະ. ໂຄງການໜັງສື. ໂອ້ ແຕ່ປີ 1994 ເນາະ. ແມ່ນ. ໂອ້ ບໍ່ຄ່ອຍມີໂຄງການລົງມາເດ້. ມີລະຫັດບັນດາແຂວງ ບັນດາເມືອງ ອີ່ຫຍັງເດ້. ໂດຍ ອັນນີ້ເປັນໜັງສືແຕ່ປີ 1985. ໂຕນີ້ເປັນອັນໃບສຳຫຼວດນີ້ ໃບສຳຫຼວດວ່າເປັນ ໃບສຳຫຼວດ. ແມ່ນ ເຮົາຊິມາກວດຄືນວ່າມັນຍັງສ່ຳໃດ ເສຍສ່ຳໃດ. ອໍ ໃໝ່ອີ່ຫຍັງໃຫ້ ຄຽງຄູ່ກັບການຕິດຕາມນີ້ເນາະ ແມ່ນມີໃບສຳຫຼວດນີ້ອີກ. ຕິດຕາມໂຕນີ້ແມ່ນວິທີຢືມສົ່ງມາຫຍັງ ກໍລະນີເພິ່ນບໍລິການໜັງສືໃບລານອີ່ຫຍັງນະ. ໂດຍ ປົກປັກຮັກສາຫຍັງ ຢ້ານຢືມໄປແລ້ວບໍ່ມາຄືນ ຢ້ານເສຍ. ອັນນີ້ຕິດຕາມ. ໂຕນີ້ແມ່ນໃບສຳຫຼວດໜັງສືເຮົາ. ບໍ່ຮູ້ວ່າມັນຊິຍັງສ່ຳໃດ. ໂດຍ. ຄົນແຫຼະ ຄັນບໍ່ຂາຍໂຕໃຫ້. ອັນນີ້ແມ່ນເລກລະຫັດຫຍັງອ້າຍ? ແມ່ນ ເລກລະຫັດ. ອັນນີ້ແມ່ນວັນທີ 10 ເດືອນ 5 ປີ 2006 ທັງໝົດ ອັນນີ້ແມ່ນເລກລະຫັດ. ອໍ ເລກປະຈຳໂຕ. ເລກປະຈຳໂຕຂອງອັນ ເອີ້ນວ່າຄຳພີ ເອີ້ນຫຍັງ ເອີ້ນແນວໃດ? ໂຕນີ້ຈະເປັນອັນປະຖົມສົມໂພດ. ມັນມີ ດຽວນີ້ມັນມີຢູ່ໃນອັນ ແຕ່ເຂົາອ່ານສູດ ມັນອ່ານວ່າປະຖົມມະ ມັດທະຍົມນີ້ນະ ສົມໂພດ ນີ້ໄດ້ຮຽນ. ໂອ້ ບໍ່ໄດ້ອ່ານ ເບິ່ງ ຄັນສົມມຸດວ່າເຮົາອ່ານ ເຮົາຈະອ່ານເປັນປະຖົມສົມໂພທິ ບໍ່ແມ່ນ? ແມ່ນ ເພາະວ່າອັນໂຕອັກສອນທຳມັນຈະ ຄືໂຕສັນສະກິດມັນຈະມີນະ ຈະອ່ານວ່າປະຖົມສົມໂພທິ ແຕ່ອັນລາວປະຖົມສົມໂພດ. ອໍ ແປດຜູກ. ອັນນີ້ແມ່ນເພິ່ນກຳລັງເຊັດທຳຄວາມສະອາດໜັງສືໃບລານ ເອົາຜ້າຂາວຊຸບເຫຼົ້າ 90 ເນາະ ແລ້ວກໍມາເຊັດທຳຄວາມສະອາດ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ສຳລານ ຫຼວງອະໄພ ເປັນຜູ້ອຳນວຍການຂອງຫໍສະໝຸດແຫ່ງຊາດ ພ້ອມດ້ວຍທີມງານ ໄດ້ລົງມາສຳຫຼວດໜັງສືໃບລານຄືນຢູ່ເມືອງວັງວຽງເນາະ. ອັນຊັ້ນ ຈຸດປະສົງຂອງການມາສຳຫຼວດຄັ້ງນີ້ ແມ່ນເພື່ອກວດກາ ແລະ ປະເມີນຄືນການປົກປັກຮັກສາໜັງສືໃບລານ, ເອົາໜັງສືໃບລານອອກມາກວດຄືນ, ອະນາໄມໜັງສືໃບລານ ແລະ ນອກຈາກນີ້ຍັງວິເຄາະໜັງສືໃບລານຂຶ້ນເປັນໝວດ ເປັນໝູ່ ເປັນມັດ ຜູກເປັນເລື່ອງເນາະ ແລ້ວກະປ່ຽນສາຍສະໜອງໃບລານຫັ້ນ ແລະ ປ່ຽນຖົງຜ້າຄືນ. ນອກຈາກນີ້ພວກເຮົາກໍຈະໄດ້ແນະນຳການອະນາໄມ ການປົກປັກຮັກສາໃຫ້ແກ່ຄູບາ ແລະ ເຖົ້າແກ່ແນວໂຮມຂອງແຕ່ລະບ້ານຫັ້ນ ແຕ່ລະວັດຫັ້ນ ແລະ ຄູບາເນາະ ເພື່ອໃຫ້ວ່າ ໃຫ້ຮູ້ກ່ຽວກັບການປົກປັກຮັກສາໜັງສືໃບລານຫັ້ນ ເຮັດແນວໃດໃຫ້ການປົກປັກຮັກສາໜັງສືໃບລານນັ້ນ ໃຫ້ມີຄວາມຍືນຍົງ ໃຫ້ລູກໃຫ້ຫຼານເຮົາໃນຕໍ່ໜ້ານີ້ ໃຫ້ໄດ້ມີການສືບຕໍ່ປົກປັກຮັກສາໃຫ້ມັນມີສະພາບທີ່ດີຂຶ້ນ. ຄົນລາວເຮົາທີ່ຕິດພັນກັບໜັງສືຜູກໃບລານນີ້ເນາະ ໄດ້ເອົາໃຈໃສ່ບູລະນະສ້ອມແປງໃບລານທີ່ຊຳລຸດແລ້ວຫັ້ນ ແລະ ເບິ່ງແຍງດູແລບໍ່ໃຫ້ສູນຫາຍ. ພ້ອມທັງນີ້ຍັງມີການປົກປັກຮັກສາໜັງສືໃບລານໃຫ້ມີອາຍຸຍືນຍາວເນາະ ເພື່ອໄວ້ໃຫ້ບໍລິການຄົນຮຸ່ນຫຼັງໄດ້ສືບຕໍ່ຄົ້ນຄວ້າ ພະສົງສາມະເນນ ຊາວບ້ານແນວໂຮມ ເຂົ້າມາມີສ່ວນຮ່ວມໃນການສົ່ງເສີມ ແລະ ຄຸນຄ່າຂອງມໍລະດົກດັ່ງກ່າວນັ້ນເນາະ.